ຄົນເບິ່ງເປັນກໍລະນີສຶກສາເນາະ. ສຳລັບທຸກຄົນທີ່ເຂົ້າມາຮ່ວມກະເຂົ້າມາເບິ່ງໄປເທຣດເນາະ ເຂົ້າມາເບິ່ງໄປເທຣດໄດ້ເນາະ. ຖ້າວ່າໃຜທີ່ມີງົບມີຕົ້ນທຶນເນາະ ຖ້າວ່າບໍ່ສ່ຳຂ້ອຍກະບໍ່ແນະນຳໃຫ້ອອກອໍເດີຕາມເດີທຸກຄົນເດີເນາະ ໃຫ້ເບິ່ງໄປເທຣດເປັນກໍລະນີສຶກສາເນາະ. ຖ້າໃຜທີ່ຢາກເທຣດຕາມກະຕາມໄດ້ ສວນໄດ້ທຸກຄົນເນາະ ວິເຄາະໄປນຳກັນ ຍອມຮັບຄວາມສ່ຽງໃຫ້ໄດ້ເນາະ. ມາ ດຽວເຮົາເບິ່ງນຳກັນເດີ. ຕອນນີ້ກະເປັນຊ່ວງໄຊເວແດ່ເນາະ ສຳລັບຊ່ວງຫຼັງໆນີ້ງາມຢູ່ເນາະ ເຫັນບໍ່? ເບິ່ງຈາກແທ່ງທຽນຊ່ວງຫຼັງນີ້ງາມເນາະ ແຕ່ວ່າຊ່ວງນີ້ນີ້ ຄ່ອນຂ້າງທີ່ຈະເປັນແທ່ງທຽນສະຫຼັບແລ້ວເນາະ ບໍ່ຮູ້ວ່າຈະເຂົ້າຕາມເນັດວອລຸ່ມດີບໍ່ ຫຼືວ່າຈັ່ງໃດເນາະ. ໂອເຄທຸກຄົນເນາະ ສຳລັບຕົ້ນທຶນ 350 ເນາະ ອໍເດີທຳອິດເນາະ ຈະເຂົ້າໄປຢູ່ທີ່ 10 ຫຼຽນນີ້ແຫຼະໄປເນາະ 10 ຫຼຽນນີ້ແຫຼະ. ເອົາແບບອາໄສແບບຄູນເງິນແດ່ທຸກຄົນເນາະ ເທຣດແບບມາຕິງເກວແດ່ເນາະ. ມາ ດຽວເຮົາເບິ່ງນຳກັນເດີ. ໂອເຄ ທຸກຄົນ ອໍເດີຕໍ່ໄປເນາະ ອໍເດີຕໍ່ໄປຈະເປັນອໍເດີແລກເນາະ ດຽວເບິ່ງນຳກັນວ່າຈະເປັນຈັ່ງໃດ. ໂອເຄ ດຽວເບິ່ງອີເທຣຽມເດ້ເນາະ ອີເທຣຽມນີ້ງາມບໍ່? ອີເທຣຽມກະຄືກັນເນາະ ຊ່ວງນີ້ທຸກຄົນເນາະ ຄືກັນເນາະ. ຊິລເວີເດ້ ໂອ້ ຊິລເວີນີ້ເປັນຈັ່ງຊີ້ເນາະ. ໂອ້ ທອງຄຳເດ້ ຄຳນີ້ບໍ່ຄ່ອຍປານໃດເນາະ. ມາ ບິດຄອຍເດີທຸກຄົນເດີເນາະ ບິດຄອຍຄືເກົ່າເດີ. ມາ ຕົວນີ້ມັກບິດຄອຍເນາະ. ໂອເຄ ໂອເຄທຸກຄົນເນາະ ມາ ອໍເດີນີ້ທຸກຄົນເນາະ ເປັນອໍເດີແລກເລີຍເນາະ ຕາມທີ່ເບິ່ງເນາະ ລັກສະນະຂອງແທ່ງທຽນ ເບິ່ງແນວໂນ້ມເນາະ. ມາເບິ່ງນຳກັນເດີວ່າແທ່ງທຽນລໍຖ້າຕົວນີ້ເນາະ ມັນຈະຂຶ້ນໄປເປັນແທ່ງທຽນຂຽວບໍ່ເນາະ ຫຼືວ່າຈັ່ງໃດ. ເບິ່ງຈາກຊ່ວງນີ້ລະ ຖ້າວ່າມັນເປັນຂຽວກະມີໂອກາດພັກໂຕລົງມາແດງໄດ້ເນາະ. ໂອເຄ ມາ ອໍເດີນີ້ທຸກຄົນ ຖ້າວ່າບໍ່ມີຫຍັງຜິດພາດເນາະ ອໍເດີແລກຂາຍເລີຍ. ມາ ດຽວລອງເບິ່ງຕາມເຕັກນິກເນາະ ສາມແທ່ງທຽນຂຽວພັກໂຕລົງມາແດງ. ດຽວມາລຸ້ນມານຳກັນທຸກຄົນ ວ່າຈະເປັນຈັ່ງໃດ ຫຼືວ່າຊິຂຶ້ນໄປເປັນເທຣນງາມໆເນາະ. ກະມາ ດຽວວັດໃຈນຳກັນ ອໍເດີນີ້ເນາະ. ມາລຸ້ນມານຳກັນເດີທຸກຄົນເດີ ວ່າມັນຊິລົງມາໃຫ້ເຮົາໄດ້ບໍ່. ເນັດວອລຸ່ມກະຊິຂຶ້ນເນາະ ແຕ່ຖ້າເບິ່ງຈາກ MACD ນີ້ກະເປັນວອລຸ່ມຂຽວຢູ່ເນາະ. ອໍເດີແລກ ໂອ້ ກໍ່ໂຕຂຶ້ນໄປງາມແທ້ຊ່ວງນີ້. ໂອ້ ຈັ່ງໃດລູກ ລົງມາໄດ້ບໍ່? ໂອ້ ທຸກຄົນເນາະ ສະແດງວ່າບໍ່ໄດ້ເນາະ. ປ້າ ຂຶ້ນໄປເປັນຂຽວແບບນິ່ງເລີຍເນາະ. ໂອເຄ ບໍ່ເປັນຫຍັງ ມາ ອໍເດີແລກກະແຫກໂຄ້ງໄປແລ້ວທຸກຄົນເນາະ. ຄູນເງິນເນາະ ຄູນເງິນເປັນ 20 ເລີຍເນາະ. ໂອເຄ ດຽວເຮົາຈັບຈຸດໃໝ່ເນາະ. ໂອ້ ຂຶ້ນມາສູງແລ້ວໄດ໋ທຸກຄົນເນາະ ມານີ້ຮອດຈຸດເກົ່າມັນແລ້ວເນາະ. ໂອເຄທຸກຄົນເນາະ ອໍເດີນີ້ຄູນເງິນຂາຍອີກບາດໜຶ່ງເດີ ຂາຍອີກບາດໜຶ່ງເນາະ. ຂຶ້ນມາສູງຈັ່ງຊີ້ນີ້ ມີໂອກາດພັກໂຕລົງມາແດງໄດ້. ມາ ດຽວເຮົາມາລຸ້ນມານຳກັນ ເພາະວ່າມັນຂຶ້ນໄປສູງຫຼາຍແລ້ວເນາະ. ໃນກໍລະນີທີ່ເຮົາໄດ້ສັງເກດເບິ່ງເນາະ ເຫັນບໍ່ ມັນຂຶ້ນມາເນາະ ຂຶ້ນມາງາມໆ ລະຂຶ້ນມາສູງນີ້ ມີໂອກາດພັກໂຕເນາະ. ຈັ່ງໃດກະແດງໄດ້ນະແທ່ງນີ້ ໄອ້ ງາມເລີຍແຫຼະທຸກຄົນເນາະ. ເອົາ ປິດແດງງາມໆເລີຍແຫຼະເນາະ. ມັນຂຶ້ນມາຂຽວມາ ໜຶ່ງ ສອງ ສາມ ສີ່ ຫ້າແທ່ງເລີຍເນາະ. ແທ່ງທີຫ້ານີ້ ຈັ່ງໃດກໍຕ້ອງແດງລະນະ. ຖ້າຕາມຂາຍຕ້ອງຕາມທຸກຄົນເນາະ ຕ້ອງຕາມໃຫ້ສຸດ. ງາມໆເລີຍ ອໍເດີນີ້. ໂອເຄທຸກຄົນນະ ເຮົາກໍກັບມາເດີນ 10 ຫຼຽນຄືເກົ່າເນາະ. ຕອນນີ້ກໍກຳໄລ 9 ຫຼຽນມາ ດຽວເບິ່ງນຳກັນເດີ. ໂອເຄ ອໍເດີນີ້ກ້ຳກຶ່ງເລີຍ. ໂອເຄທຸກຄົນ ອໍເດີນີ້ຜ່ານກ່ອນເນາະ. ຖ້າວ່າມັນເປັນແທ່ງທຽນສ່ວນກາງໆຈັ່ງຊີ້ເນາະ ຖ້າວ່າຕາມເນັດວອລຸ່ມເຮົາຈະຂາຍລົງມາ ແຕ່ວ່າມັນຈົ່ງໄຊໄວ້ເນາະ ຢ້ານມັນຂຶ້ນເກັບເອົາໄຊມັນເນາະ. ເຮົາຈະລໍເບິ່ງກ່ອນເນາະ ລໍເບິ່ງກ່ອນວ່າມີໂອກາດຂຶ້ນໄປເປັນແທ່ງທຽນໃນໄຊໄດ້ເນາະ. ເບິ່ງຈາກແນວໂນ້ມເນາະ ເບິ່ງຈາກ MACD ເນາະ ໂອ້ ສະຫຼັບລົງມາບໍ່ ຫຼືວ່າຈັ່ງໃດເນາະ. ມາ ມາລຸ້ນມານຳກັນ. ອໍເດີນີ້ເຮົາກ້ຳກຶ່ງ ກ້ຳກຶ່ງເນາະ ກະຜ່ານເບິ່ງກ່ອນທຸກຄົນເນາະ. ໂອ້ ສະຫຼັບລົງມາອີ່ຫຼີເນາະ ເຂົ້າຕາມເນັດວອລຸ່ມໄດ້ຜົນເລີຍ. ໂອເຄ ມາ ປັບເງິນໄປຕໍ່ທຸກຄົນເນາະ. ເອົາເບິ່ງນຳກັນເນາະ. ຕອນນີ້ກະບໍ່ມີກຳໄລກະບໍ່ເປັນຫຍັງ ບໍ່ເປັນຫຍັງເນາະ ບໍ່ມີກຳໄລເຮົາມາເອົາຄືນ ຈັ່ງຊີ້ແຫຼະທຸກຄົນເນາະ. ເທຣດຫຼາຍຮອບແດ່ ຮອບໄດ້ຮອບເສຍ ປະປົນກັນໄປ. ມາທຸກຄົນ ອໍເດີນີ້ເດີ. ໂອເຄ ອໍເດີນີ້ນີ້ ດຽວຈະລອງເຂົ້າຕາມສະເຕັບເນາະ. ອໍເດີນີ້ຕາມຊື້ເດີທຸກຄົນເດີ. ມາ ຊື້ເນາະ ລອງເຂົ້າຕາມເນັດວໍລຸ່ມລອງເບິ່ງເນາະ ແລ້ວກະຊົງໄຊເວຈັ່ງຊີ້ເນາະ. ມາລຸ້ນມານຳກັນວ່າລົງມາສອງແທ່ງທຽນແດງລະ ສະຫຼັບຂຶ້ນໄປພັກໂຕເປັນຂຽວໄດ້ບໍ່? ເຫັນບໍ່ເນາະ ຕົວນີ້ລົງມາເນາະ ເຮີ້ຍໆໆ ນິ່ງ ຂຶ້ນໄປຍາວໆຕິລູກ ໂອ້ຍ ຍັງລົງມາຫຍອກຢູ່ ຈັ່ງໃດກະຂຽວນະແທ່ງນີ້ ຂຽວງາມ ຂຽວງາມ ຂຽວງາມໆ ເອີຍ ໂອ້ຍ ລົງມາເສີຍ ໂອ້ ໂອ້ ທຸກຄົນເນາະ ບໍ່ໄດ້ ປາໂຕ ໂອ້ ຄິດວ່າຊິພັກໂຕເວີຍ ໂອ້ຍ ຂຶ້ນມາແທ່ງນີ້ເນາະ ນີ້ຂຶ້ນມາແບບຈຳເລີຍເນາະ. ໂອເຄທຸກຄົນເນາະ ການຟ້າວໄປໜ້ອຍໜຶ່ງ ການຟ້າວໄປໜ້ອຍໜຶ່ງ ທັງທີ່ແບບກຳລັງລົງມາຕໍ່ອີກຢູ່ເນາະ ແດງມາໜຶ່ງ ສອງ ສາມ ແດງມາສາມ ອໍເດີນີ້ຜ່ານກ່ອນເນາະທຸກຄົນເນາະ ຜ່ານກ່ອນເດີ້ ເພາະວ່າເຮົາໄດ້ຕາມຊື້ໄປໄມ້ໜຶ່ງແລ້ວເນາະ ຖ້າເຂົ້າຕາມເນັດວໍລຸ່ມເຮົາຈະຂາຍອີກເນາະ ແຕ່ວ່າເຮົາໄດ້ຊື້ໄປໄມ້ໜຶ່ງລະ ມີໂອກາດເນາະ ມີໂອກາດຂຶ້ນໄປ ຄູນເງິນໄວ້ຖ້າກ່ອນ ດຽວເບິ່ງກ່ອນທຸກຄົນເນາະ ເບິ່ງກ່ອນ ອໍເດີນີ້ວ່າມັນຊິນິ່ງແທ້ບໍ່ເນາະ ຂ້ອຍກໍຄິດວ່າອັນຕະລາຍເນາະ ມີໂອກາດຂຶ້ນຂຽວຫຼາຍກວ່າເນາະ ກໍມາເບິ່ງນຳກັນ. ມັນເປັນແດງມາສາມແລ້ວເນາະ ໜຶ່ງ ສອງ ສາມ ວ່າຊິຮອດສີ່ບໍ່ເນາະ ປຶບ ປຶບ ຈັ່ງໃດອໍເດີນີ້ ໜ້າ ເຫັນບໍ່ທຸກຄົນເນາະ ໂອເຄ ມາ ຂຶ້ນໄປຂຽວຕອນທ້າຍເນາະ ເພາະວ່າຂ້ອຍນັບເບິ່ງຍ້ອນຫຼັງແລ້ວເນາະ ມັນອອກແດງເນາະ ອອກຜົນມາເປັນສາມແລ້ວ ແລ້ວກໍລັກສະນະມັນເປັນລັກສະນະແບບນີ້ນີ້ ມີໂອກາດເນາະ ໂອເຄ ມາ ອໍເດີນີ້ເດີທຸກຄົນເດີ ອໍເດີນີ້ ດຽວເຮົາເບິ່ງນຳກັນເດີ ວ່າມັນຈະເປັນແທ່ງທຽນແດງນ້ອຍຈັ່ງຊີ້ບໍ່ ໂອເຄ ເອົາຄົນ ອໍເດີນີ້ວັດໃຈເນາະ ຂາຍເລີຍ ອໍເດີນີ້ຕາມຂາຍເດີ ຄູນເງິນ 20 ຫຼຽນຕາມຂາຍ ລອງເບິ່ງນຳກັນເນາະ ສວນເນັດວໍລຸ່ມໄປເລີຍເນາະ ອໍເດີນີ້ ເພາະວ່າກຣາຟຊ່ວງນີ້ເນາະ ເບິ່ງຈາກ MACD ໄປນຳເນາະ ເຫັນບໍ່ ເປັນວໍລຸ່ມແດງແດ່ເນາະ ແລ້ວກໍມີໂອກາດລົງມາເປັນຄູ່ໄດ້ເນາະ ເອີຍ ໂອ້ ຈັ່ງໃດ ບົວ ໄອ້ທີ່ເຮົາຕາມນີ້ ລົງມາໄດ້ບໍ່ແທ່ງນີ້ທຸກຄົນ ເອີຍ ມັນຂຶ້ນໄປໄດ້ຈັ່ງໃດວະ ກັບລົງມາລູກ ກັບລົງມາ ແດງນ້ອຍກະແດງ ແດງນ້ອຍກະແດງ ອຶບ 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 ໂອ້ຍ ໜ້ອຍດຽວທຸກຄົນ ບໍ່ລົງຊ້ຳ ເອີຍ ຕະຫຼາດຊົງໄຊເວເນາະ ຈັບຈຸດຍາກອີ່ຫຼີເນາະ ຈັບຈຸດຍາກອີ່ຫຼີ ເປັນແທ່ງທຽນນ້ອຍໆຈັ່ງຊີ້ເນາະທຸກຄົນເນາະ ໂອ້ຍ ມາ ເອົາໃໝ່ ເອົາໃໝ່ ມັນຊິຊ່ຳໃດ ພາດໄປສອງໄມ້ແລ້ວທຸກຄົນເນາະ ພາດໄປສອງໄມ້ແລ້ວ ໂອເຄ 20 40 ເນາະ ເຮົາກໍເອົາຕົ້ນທຶນມາບໍ່ຫຼາຍເນາະ 300 ປາຍ ມາລຸ້ນມານຳກັນທຸກຄົນ ອໍເດີນີ້ເຮົາຜ່ານກ່ອນເດີ ຊົງໄຊເວເນາະ ຊົງກ້ຳກຶ່ງແດ່ທຸກຄົນເນາະ ອິນດິເຄເຕີຕົວນີ້ມັນຕິດໄປກັນເນາະ ມັນຂະໜານກັນເນາະ ສຳລັບບິດຄອຍຊ່ວງນີ້ ອີເທີຣຽມກໍເປັນຊ່ວງແບບມີໄສ້ທຽນຍາວໆແດ່ເນາະ ເບິ່ງ BNB ໄປນຳເນາະ BNB ເອີ ຄຣິບໂຕບໍ່ຄ່ອຍງາມປານໃດວ່າຊັ້ນ ດອດຄອຍເດ້ເນາະ ໂອເຄ ມາ ບິດຄອຍຄືເກົ່າທຸກຄົນເນາະ ເປັນຊົງສະຫຼັບເນາະ ໂອ້ ແມ່ນຕາມເນັດວໍລຸ່ມກໍໜ້າຈະໄດ້ຜົນເນາະ ໜ້າຈະບໍ່ມີບັນຫາເນາະ ຖ້າຕາມເນັດວໍລຸ່ມໄປເມື່ອກີ້ນີ້ເນາະ ໂອເຄ ມາ ເງິນເນາະ ອໍເດີທີສາມທຸກຄົນເນາະ ເຮົາຍັງມີໂອກາດຢູ່ ອໍເດີນີ້ເນາະ ຖ້າວ່າແທ່ງທຽນລໍຖ້າມັນຂຶ້ນໄປເປັນຂຽວເດີ ເປັນສອງຂຽວນີ້ ເຮົາໝັ້ນໃຈໄດ້ເລີຍເນາະ ອໍເດີນີ້ ບໍ່ວ່າຄືນິ່ງແທ້ລູກ ຂຶ້ນໄປເດ້ ຄືນິ່ງແທ້ ຈັ່ງໃດ ໂອເຄທຸກຄົນເນາະ ຖ້ານິ່ງແບບນີ້ຂາຍມາ ເຂົ້າໄປທີ່ອໍເດີຂາຍ ອໍເດີນີ້ ມາ ດຽວເຮົາມາລຸ້ນມານຳກັນເນາະ ນິ່ງຈັ່ງຊີ້ກະຈັດເລີຍ ຂາຍເລີຍ ອໍເດີນີ້ ຂ້ອຍເບິ່ງຈາກອິນດິເຄເຕີຕົວນີ້ເດີທຸກຄົນເດີເນາະ ເຫັນບໍ່ ເສັ້ນສີສົ້ມຕົວນີ້ເນາະ ມັນຕັດເສັ້ນສີຟ້າລົງມາແລ້ວເນາະ ຖ້າມັນຊິປັບຖານເປັນຂາລົງເນາະ ຈຸດນີ້ເລີຍເນາະ ຈຸດທີ່ມັນຈະຕັດລົງມາເນາະ ເລີ່ມກໍ່ໂຕເປັນແທ່ງທຽນແດງລົງມາເລີຍແຫຼະເນາະ ມາ ດຽວເຮົາມາລຸ້ນມານຳກັນ ປໍ ກາບຄືນິ່ງທະລຸລົງມາ ຈວດ ຈວດໄດ້ບໍ່? ສວຍງາມຫຼາຍທຸກຄົນເນາະ ນີ້ ມັນຊິໄປໃສ ຍ້ອນເນາະ ຈວດລົງມາໄດ້ເສີຍ ໂອເຄ ມາ ດຽວເຮົາມາລຸ້ນນຳກັນທຸກຄົນ ມາແລ້ວບໍ່ອາຈານ? ຮະ ອີ່ຫຍັງເກາະ? ຖາມວ່າວິນໄມ້ນີ້ອາຈານກຳໄລແລ້ວບໍ່? ກຳໄລຕອນນີ້ກະໄດ້ 17 ຫຼຽນທຸກຄົນເນາະ 17 ຫຼຽນນະເນາະ ໂອເຄທຸກຄົນ ອໍເດີນີ້ຜ່ານກ່ອນເນາະ ດຽວ ໃຈເຢັນໆເນາະ ລົງມາຈັ່ງຊີ້ກະຍັງບໍ່ໝັ້ນໃຈວ່າມັນຊິເປັນເທຣນແບບຍາວໆເນາະ. ມັນອາດຈະສະຫຼັບຂຶ້ນໄປເປັນຂຽວ ກໍເປັນໄປໄດ້ເນາະ, ມັນບໍ່ເປັນເທຣນງາມເນາະ. ຕົ້ນທຶນ 350 ເນາະ, ຮອດ 367 ກຳໄລ 17 ຫຼຽນເນາະ. ມາ ໄປຕໍ່ ໄປຕໍ່. ອາຈານ ຂໍຖາມໜ່ອຍອາຈານ. ໂອເຄ ມາ ມາລຸ້ນນຳກັນທຸກຄົນ. ອາຈານ ຂໍຖາມແດ່ອາຈານ ມີຄຳຖາມ. ຖາມຫຍັງເນາະ? ກໍຄືຢາກຈະຖາມອໍເດີເມື່ອກີ້ນະ ອາຈານໝັ້ນໃຈສ່ຳໃດອາຈານ? ແລ້ວມັນແບບມັນໄດ້ຜົນທຸກເທື່ອ ຫຼືວ່າສ່ວນຫຼາຍ ຫຼືວ່າສ່ວນໜ້ອຍອາຈານ? ສຳລັບອໍເດີເມື່ອກີ້ນີ້ເນາະ ຖາມວ່າໝັ້ນໃຈຫຼາຍບໍ່? ກະໝັ້ນໃຈເຕີບໜຶ່ງເນາະ ເຕີບໜຶ່ງ ເພາະວ່າເບິ່ງຈາກແທ່ງທຽນຂຽວທີ່ມັນອອກຜົນມາກ່ອນໜ້ານີ້ເນາະ ເຫັນບໍ່? ແທ່ງນີ້ກໍເປັນຂຽວມາ ໜຶ່ງ ສອງ ສາມ ແລ້ວເນາະ ແລ້ວກໍຈຸດຕັດກັນເນາະ ເຮົາເບິ່ງຈາກແນວໂນ້ມເນາະ ເບິ່ງຈາກ MACD ແດ່ເມື່ອກີ້ນີ້ເນາະ. ໂອ້ ອໍເດີນີ້ທຸກຄົນ ໂອ້ ບໍ່ທັນເນາະ ສະໄລ. ບໍ່ເປັນຫຍັງ ອໍເດີຕໍ່ໄປ ກະເບິ່ງຈາກອົງປະກອບຫຼາຍໆຢ່າງເນາະ ຕາມປະສົບການທຸກຄົນເນາະ ຕາມທີ່ເຮົາເຄີຍເບິ່ງມາ ຄືວ່າຫັ້ນແຫຼະ ຄົນເບິ່ງຍ້ອນຫຼັງກໍໄດ້ເນາະ ເບິ່ງຍ້ອນຫຼັງກໍໄດ້. ຖ້າວ່າອິນດິເຄເຕີຕົວນີ້ຕັດລົງມາເນາະ ມັນຈະປັບໂຕເປັນເທຣນຂາລົງເນາະ ເຫັນບໍ່? ຈຸດຕັດກັນ ມັນກະມີຫຼາຍເນາະ ມັນກະມີຫຼາຍ ແຕ່ວ່າເຮົາລໍບໍ່ໄດ້ເນາະ ບາງຄົນກະລໍບໍ່ໄດ້ເນາະ ເຮົາກະເທຣດໄປ ແຕ່ລະຊ່ວງກະເທຣດໄປເລີຍເນາະ. ຖ້າລໍຖ້າໄດ້ນີ້ກະ ອິນດິເຄເຕີຕົວນີ້ຕັດລົງມາ ເຮົາກະຕາມຂາຍເນາະ ຕາມຂາຍລົງມາ ງາມໆເລີຍແຫຼະເນາະ. ອໍເດີນີ້ພັກໂຕເນາະ ເມື່ອກີ້ນີ້ພັກໂຕເປັນຂຽວ ແລ້ວກະລົງມາແດງຕໍ່ເນາະ ພັກໂຕເປັນຂຽວ ລົງມາແດງຕໍ່. ໂອເຄ ມາ ອໍເດີນີ້ ອໍເດີນີ້ນີ້ ຖ້າວ່າມັນລົງມາແດງຍາວເນາະ ລົງມາແດງຍາວໆເລີຍນີ້ ຂ້ອຍມັກຊື້ເນາະ. ອຸ້ຍ ຂຶ້ນໄປເປັນຂຽວເນາະ ໜຶ່ງ ສອງ ໂອເຄທຸກຄົນ ອໍເດີນີ້ຂາຍເດີ. ມາ ເປັນຂຽວນີ້ລອງຂາຍເບິ່ງເນາະ ລອງວັດໃຈນຳກັນເບິ່ງເນາະ ອໍເດີນີ້ກະ ແຕ່ສ່ຽງຢ່າງໜຶ່ງເນາະ ສ່ຽງຢ່າງໜຶ່ງຢູ່ ເພາະວ່າມັນເປັນແດງມາສາມໄມ້ແລ້ວເນາະ ແດງອອກຜົນເນາະ ຂ້ອຍຈະນັບແທ່ງທຽນອອກຜົນໄປນຳເນາະ ແທ່ງທຽນອອກຜົນໄປນຳເນາະ ມາລຸ້ນໄປນຳກັນເນາະ. ຖ້າອອກຜົນສາມແລ້ວກະມີໂອກາດເນາະ. ໂອ້ຍ ໂອ້ ອໍເດີນີ້ ຈັ່ງໃດລູກ? ໜຶ່ງ ສອງ ສາມ ລົງມາແດງໄດ້ ລົງມາແດງໄດ້ ອໍເດີນີ້ ປຶບ ໂອເຄ ໂອ້ຍ ອາຈານ ເມື່ອກີ້ຄິດວ່າຊິວິນແລ້ວເດ້ ອາຈານ. ໂອ້ຍ ຄົນເຂົາຄິດວ່າຮຽບຮ້ອຍແລ້ວ ອໍເດີເມື່ອກີ້ນີ້ເນາະ ລົງມາແດງຕອນ 2 ວິ ປ້າ 1 ວິສຸດທ້າຍ ກັບຂຶ້ນໄປອີກ. ເປັນຕາຢ້ານເຫຼືອເກີນ. ນີ້ທຸກຄົນເນາະ ກັບສະວິງໜ້ອຍໜຶ່ງ ເປັນແທ່ງທຽນນ້ອຍເນາະ. ໂອ້ຍ ເສຍດາຍ ເສຍດາຍ ເສຍດາຍ. ນີ້ຄິດວ່າຊິຮຽບຮ້ອຍແລ້ວເມື່ອກີ້ນີ້ເນາະ. ໂອເຄທຸກຄົນເນາະ ກັບສະວິງຈັ່ງຊີ້ ລໍຖ້າກ່ອນ ອີກໄມ້ໜຶ່ງ ລໍຖ້າອີກກ່ອນ ລໍຖ້າເບິ່ງອີກກ່ອນເນາະ. ແທ່ງນີ້ກໍມີໄຊຍາວໆເນາະ ນີ້ ຊິຕາມຂາຍລົງມາກໍຢ້ານມັນສະຫຼັບຢູ່ເດ້ ເບິ່ງຈາກເນັດວອລຸ່ມເນາະ ແຕ່ກໍມີໄຊຍາວໆເນາະ. ໂອ້ຍ ເສຍດາຍເວີຍ ແທ່ງເມື່ອກີ້ນີ້ ຄິດວ່າຊິລົງມາແດງງາມໆໃຫ້ເຮົາເນາະ. ອາຈານ ອິນດິເຄເຕີໂຕອາຈານໃຊ້ຊື່ວ່າແນວໃດອາຈານ? ສອງເສັ້ນໂຕນີ້ແມ່ນບໍ່? ໂດຍ. ເຂົ້າມາທີ່ FX Indicator ທຸກຄົນເນາະ ບໍ່ວ່າຈະເປັນຢູ່ໃນໂທລະສັບ ຫຼືວ່າໃນຄອມເນາະ ຕົວເທິງນີ້ເລີຍເນາະ Moving Average Double ທຸກຄົນເນາະ ສອງເສັ້ນຄ່າສະເລ່ຍໂຕນີ້ເນາະ. ຂ້ອຍຕິດດາວໄວ້ຢູ່ເນາະ ກົດໃສ່ຕົວໜັງສືມັນກໍຊິອອກມາເລີຍ. ໂອເຄ ມາທຸກຄົນເນາະ ໄປກັນຕໍ່ ເປັນເດັດໆ ສະຫຼັບອີ່ຫຼີເນາະ ສະຫຼັບຂຶ້ນໄປຂຽວອີ່ຫຼີ ໜຶ່ງ ສອງ ໂອເຄ ມາ ອໍເດີນີ້ ປັບເງິນເນາະ ຈາກ 10 ເປັນ 20. ໂອເຄ ດຽວເຮົາມາເບິ່ງນຳກັນເດີ. ໂອເຄ ລໍຈັງຫວະມາຈັ່ງຊີ້ ຕາມຊື້ເດີ ອໍເດີນີ້ ມາ ແຮງຂາຍນີ້ໃກ້ຊິເບິດລະ ເບິ່ງຊົງເນາະ ແທ່ງທຽນແດງທີ່ນ້ອຍຂະໜາດນີ້ ຂຶ້ນໄປຍາວໆລູກ ອີ່ ຊັ້ນລະບໍ່? ເຮີ້ຍໆໆ ເອົາແລ້ວທຸກຄົນເນາະ ຂຶ້ນໄປແລ້ວພັດຍັງລົງມາຢູ່ເນາະ ບໍ່ໄດ້ຕິຈັ່ງຊີ້ ຈັ່ງໃດທຸກຄົນ ມັນຊິກັບຂຶ້ນໄປໄດ້ບໍ່ບາດນີ້? ໂອ້ຍ ເບິ່ງຈາກແທ່ງທຽນແລ້ວນະ ຈັ່ງໃດ ໄດ້ບໍ່? ໄດ້ບໍ່? ຂຶ້ນໄປອີກລູກ ອີກໜ້ອຍໜຶ່ງ. ເຮີ້ຍ ທຸກຄົນເນາະ ມັນຂາຍອີ່ຫຍັງວະ? ກຣາຟຊ່ວງນີ້ເນາະ ອັນຕະລາຍທຸກຄົນເນາະ. ຂຶ້ນໄປຂຽວງາມແທ້ເນາະບາດນີ້ເນາະ. ມັນຂາດໄປຈັກໜຶ່ງຈັງຫວະທຸກຄົນເນາະ ມັນບໍ່ເຂົ້າແບບ ມັນຢາກຊ້າໜ້ອຍໜຶ່ງນະ ບໍ່ເຂົ້າຕາມສະເຕັບດີໆເນາະ. ໂອເຄ ມາ ສະຫຼຸບນີ້ເຮົາຂາດທຶນຢູ່ໄດ໋ນີ້ເນາະ 10 20 ມາ ອາໄສໃນການຄູນກັນເອົາທຸກຄົນເນາະ ມາ. ໂອ້ຍ ໂອເຄ ຍັງພໍມີເວລາ ຍັງພໍມີເວລາ. ອໍເດີນີ້ເຮົາກໍບໍ່ໄດ້ອອກທຸກຄົນເນາະ ມາ. ກາບບໍ່ຄ່ອຍງາມເດ້ຫັ້ນນະ. ແທ່ງທຽນນີ້ແຫຼະເນາະ ເຮົາສັງເກດເຫັນນີ້ແຫຼະເນາະ ວ່າກາບຊ່ວງໃດງາມ ຊ່ວງໃດບໍ່ງາມເນາະ. ຖ້າແທ່ງທຽນມັນນ້ອຍໆຈັ່ງຊີ້ ເຮົາກະວິເຄາະຍາກທຸກຄົນເນາະ. ອີເທີຣຽມກະງາມຢູ່ເດ້ ອີເທີຣຽມເນາະ ກະໄດ້ຢູ່ເນາະ ແທ່ງທຽນມັນຊັດເຈນກວ່າ ຫຼືວ່າ ສະບາຍດີ BNB ເຂົ້າມາໃໝ່ເດີອາຈານ ສະບາຍດີ. ໂອ້ ຮອດ 20 ນາທີແລ້ວ ທຸກຄົນຫາກໍເຂົ້າມາວ່າ. ໂອເຄ ສະບາຍດີທຸກຄົນ. ມາ ໂອເຄ ບິດຄອຍຄືເກົ່າເນາະ. ມາ ໃນເມື່ອເຮົາໄດ້ຈັບຈຸດເນາະ ກຣາຟຂອງບິດຄອຍແລ້ວ ເຮົາກໍຕ້ອງຈັບຈຸດໄປຕໍ່ເນາະ. ອໍເດີນີ້ຄູນກັນເປັນ 40 ເນາະ 20 40 ເນາະ. ມາ ອໍເດີນີ້ເດີທຸກຄົນເດີ ຖ້າວ່າບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງເນາະ. ໂອ້ ແຮງຂາຍມາແຮງຈັ່ງຊີ້. ໂອເຄ ລົງມາອີກ ລົງມາອີກ ລົງມາອີກ. ໂອເຄທຸກຄົນ ອໍເດີນີ້ຊື້ເດີ. ມາ ມັນລົງມາຍາວຈັ່ງຊີ້ ມີໂອກາດພັກໂຕຂຶ້ນໄປ. ອໍເດີນີ້ ມາ ມີໂອກາດພັກໂຕຂຶ້ນໄປສູງທຸກຄົນເນາະ ພໍດີວ່າເບິ່ງຈາກແທ່ງທຽນມັນລົງມາເນາະ. ເອົາ ອໍເດີນີ້ກັບລົງມາຄືແທ່ງກ່ອນໜ້ານີ້ບໍ່ໄດ້ເດ້ ແທ່ງນີ້ຂຶ້ນໄປສູງລະ. ມາລຸ້ນມານຳກັນທຸກຄົນ ເພາະວ່າມັນລົງມາເນາະ ລະດັບໜຶ່ງ. ຕາມໄດ້ສວນໄດ້ທຸກຄົນເນາະ ຕາມໄດ້ສວນໄດ້ ໃຫ້ໝັ້ນໃຈໃນຕົວເອງເນາະ. ເງິນຂອງເຮົານີ້ ເຮົາເປັນຄົນຕັດສິນໃຈດ້ວຍຕົວເອງເນາະ. ເອົາ ຈັ່ງໃດ ລຽບຮ້ອຍດີເນາະ. ໂອ້ ອາຈານ ສະວິງແຮງນະອາຈານ. ທຸກຄົນເນາະ ຄືກາບຊ່ວງນີ້ຂ້ອຍກະເບິດຫຼາຍທຸກຄົນເນາະ. ມາ ຫຼືວ່າເຮົາຊິປ່ຽນກາບດີບໍ່ ຫຼືວ່າຈັ່ງໃດ? ມັນຄືລົງມາຈັ່ງຊີ້ເນາະ. ເອີຍ ອາຈານເບິ່ງອັນສຸຍເບິ່ງດູ. ຄູນເງິນອີກບາດໜຶ່ງເນາະ. ຖ້າວ່າບໍ່ວິນມານີ້ ເຮົາຈະປ່ຽນກາບຂາຍເດີທຸກຄົນເດີ. ຄູນເງິນຂາຍເດີ ໄມ້ນີ້ ຂາຍ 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 ຂາຍ. ຄັນວ່າມັນຊິລົງເນາະ ຄັນວ່າມັນຊິເປັນແນວໂນ້ມຂາລົງເນາະ. ໄມ້ນີ້ເປັນໄມ້ທີສີ່ທຸກຄົນເນາະ. ເອົາ 80 ຫຼຽນເນາະ. ເອົາມາເບິ່ງນຳກັນ. ຕອນນີ້ຍັງຂາດທຶນຢູ່ເນາະ 10 20 40 ອໍເດີນີ້ 80 ມາ ຈັ່ງໃດ ຖ້າມັນຊິເປັນແນວໂນ້ມຂາລົງເນາະ. ອໍ ອາຈານ ກົດບໍ່ທັນວ່າອາຈານ. ນະ ຈັ່ງໃດ ອໍເດີນີ້ ຄັນວ່າຂຶ້ນຂຽວນີ້ 1 ວິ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  ຈັ່ງໃດລູກ? ທຸກຄົນເນາະ. ໂອເຄ ປ່ຽນກາບມາ ປ່ຽນກາບ ປ່ຽນກາບ. ໂອ້ ບໍ່ໄຫວເວີຍ ກາບສະວິງແຮງເວີຍຊ່ວງນີ້. ໂອ້ຍ ບໍ່ໄຫວທຸກຄົນເນາະ. ເຮົາກະພາດໄປສີ່ໄມ້ແລ້ວເນາະ ຍັງເຫຼືອອີກໄມ້ສຸດທ້າຍເນາະ ເຫັນບໍ່? ຈັ່ງຊີ້ແຫຼະ ຂ້ອຍຈັ່ງບໍ່ເອົາຕົ້ນທຶນມາຫຼາຍເນາະ ສຳລັບຮອບນີ້. ໂອເຄ ໂອເຄ ບໍ່ເປັນຫຍັງ ມາ. ຍັງມີໂອກາດຢູ່ໄມ້ໜຶ່ງເນາະ ເປັນໄມ້ສຸດທ້າຍ 160 ຫຼຽນເນາະ 160 ຫຼຽນ. ເປັນກາບຂອງ BNB ເດີທຸກຄົນເດີ ກາບຂອງ BNB ເນາະ ເຫັນບໍ່? ກະແນ່ນອນຕາມໄດ້ສວນໄດ້ ຄືທີ່ຂ້ອຍວ່າຫັ້ນແຫຼະ ໃຫ້ໝັ້ນໃຈໃນຕົນເອງເນາະ ເງິນຂອງເຮົາ. ໄປ ໂອ້ ເສຍດາຍ ເສຍດາຍ ກາບບິດຄອຍບໍ່ເປັນໃຈເວີຍມື້ນີ້. ຕາມທີ່ທຸກຄົນເຫັນເນາະ ຕາມທີ່ທຸກຄົນເຫັນເລີຍເນາະ ສຳລັບມື້ນີ້. ໂອເຄ ມາ ຖ້າວ່າພາດໄມ້ນີ້ ເຮົາກະພັກກ່ອນເນາະທຸກຄົນເນາະ ເຮົາກະພັກກ່ອນເນາະ. ຂ້ອຍເອງກະ ໂອ້ ສະແດງວ່າຂາດທຶນໄປແລ້ວມື້ນີ້ເນາະ ກະຖ້າເບິ່ງຮອບແລງຮອບເດິກພຸ້ນແຫຼະເນາະ ວ່າຊິກັບມາໄດ້ບໍ່ ຫຼືວ່າຈັ່ງໃດເນາະ. ການເທຣດມັນກະມີໄດ້ມີເສຍທຸກຄົນເນາະ. ມາ ດຽວມາເບິ່ງນຳກັນ. ໂອເຄ ກາບຂອງ BNB ເນາະ ອໍເດີຕໍ່ໄປ 160 ຫຼຽນທຸກຄົນເນາະ. ເຮົາວັດໃຈກັນເລີຍເນາະ ວັດໃຈກັນເລີຍ. ແນວໂນ້ມເປັນຂາລົງແບບຊັດເຈນເລີຍເນາະ ເຫັນບໍ່? ຄືທີ່ຂ້ອຍເວົ້າເນາະ ເຮົາເຂົ້າອໍເດີຂາຍເນາະ ຄັນວ່າເຮົາຊິອອກທຸກໆອໍເດີທຸກຄົນເນາະ ໃຫ້ເຂົ້າຕາມຈຸດນີ້ເນາະ ເຫັນບໍ່? ອິນດິເຄເຕີຕັດລົງມາເນາະ ຕາມຂາຍລົງມາງາມໆເລີຍເນາະ. ອາດຈະເປັນຂຽວແດ່ບາງອໍເດີທຸກຄົນເນາະ ເປັນຂຽວແດ່ບາງອໍເດີເນາະ. ແຕ່ວ່າລວມໆເນາະ ແນວໂນ້ມລວມໆມັນກະເປັນແດງຫຼາຍກວ່າທຸກຄົນເນາະ ເປັນແດງຫຼາຍກວ່າເດີ. ເຮົາມາເບິ່ງແທ່ງນີ້ນຳກັນ. ໂອເຄ ດຽວລໍຈັງຫວະກ່ອນໄດ໋ທຸກຄົນເນາະ ເຮົາຈະເຂົ້າອໍເດີໝັ້ນໃຈເທົ່ານັ້ນເນາະ. ຖ້າວ່າບໍ່ໝັ້ນໃຈບໍ່ເຂົ້າເນາະ ອໍເດີນີ້ກະລໍຖ້າອີກໄມ້ໜຶ່ງທຸກຄົນເນາະ. ມັນເປັນແທ່ງທຽນແບບຂຶ້ນໄປຂຽວເນາະ ສະຫຼັບເປັນນ້ອຍໂພດເນາະ. ຖ້າມັນລົງມາສອງແດງເນາະ ລົງມາຍາວໆກວ່ານີ້ນີ້ ເຮົາຈະຊື້ສວນຂຶ້ນໄປເນາະ ເຮົາຈະຊື້ສວນຂຶ້ນໄປ. ແຕ່ເບິ່ງຈາກທີ່ມັນເປັນແທ່ງທຽນຂຽວຈັ່ງຊີ້ກະລໍຖ້າກ່ອນ. ຮະ? ໄມ້ນີ້ all in ໄປເຕັມໆເລີຍ all in 20 ຫຼຽນ. All in ໄປເຕັມໆເລີຍຫວາ? ປາໂທ້ ໝັ້ນໃຈແທ້ເນາະ. ຂາຍຫວາ ຫຼືວ່າຊື້ຈັ່ງໃດບາດນີ້? ຊື້ໄປ ເພາະວ່າມັນເດ້ງລົງ ມັນຍາວໂພດ. ໂອ້ ມັນປິດແດງແລ້ວບາດນີ້ເນາະ ຫຍຸ້ງເລີຍ. ຈັ່ງຊີ້ແຫຼະທຸກຄົນເນາະ ມາ ອໍເດີສຸດທ້າຍເນາະ ອໍເດີຄູນເງິນ ອໍເດີນີ້ ດຽວມາເບິ່ງນຳກັນວ່າຂ້ອຍຈະລອດບໍ່ ຫຼືວ່າຈະລ່ວງເນາະ. ຖ້າວ່າລົບທຸກຄົນເນາະ ເຮົາກະໃຫ້ຢູ່ໃນແຜນເນາະ ບວກກະຕາມແຜນຂອງເຮົາຄືເວົ້າເນາະ. ມາ ເທຣດທຸກມື້ເນາະ ເທຣດຫຼາຍຮອບເກີນໄປກະຈັ່ງຊີ້ແຫຼະ ມີຮອບໄດ້ຮອບເສຍເນາະ. ໂອເຄທຸກຄົນເນາະ ອໍເດີນີ້ເດີ ມາຕາມຂາຍເລີຍ ຕາມຂາຍເລີຍ ໄມ້ສຸດທ້າຍເນາະ. ມາ ຈັບລົງມາເລີຍບາດນີ້ເນາະ ຂາຍເລີຍ ຕາມເນາະ ໂຊນນີ້ມາ ອໍເດີນີ້ ເຮົາຂາຍໄປແລ້ວ ມາລຸ້ນມານຳກັນ ບໍ່ວ່າຂາຍໄມ້ດຽວນີ້ຊິຂຶ້ນຂຽວເສຍຊ້ຳ. ຈັ່ງໃດທຸກຄົນ ອໍເດີນີ້ລົງມາແດງໄດ້ນະ ແດງໄດ້ ແດງໄດ້ ອໍເດີນີ້ ເອົາ ຈັ່ງໃດກະແດງນະ ແນວໂນ້ມຂາລົງຈັ່ງຊີ້ເນາະ ອິນດິເຄເຕີຂະໜານກະລົງມາງາມໆຈັ່ງຊີ້ທຸກຄົນເນາະ. ເອົາ ອໍເດີນີ້ ອໍເດີຄູນເງິນໄມ້ທີຫ້າ ລູກເພາະນີ້ໄວ້ ໂອ້ໂຫ ທຸກຄົນເນາະ. ເຮີ້ຍ ຄັນວ່າບໍ່ວິນໄມ້ນີ້ນີ້ ບອກເລີຍກິນຕົ້ມໝີ່ລະມື້ນີ້ເນາະ. ໂອເຄທຸກຄົນເນາະ ປາດໂທ້ ກຳໄລ 26 ຫຼຽນ ຈາກທີ່ຕິດລົບໄປເນາະ ຈາກທີ່ຕິດລົບໄປ 21 ເນາະ 21.8 ຂຶ້ນມາບວກ 26 ເນາະ. ປາດໂທ້ ເຫັນບໍ່ທຸກຄົນ ສະເຕັບໃນການຄູນເງິນເນາະ 10 20 40 80 160 ເນາະ ໄປອີກເລີຍ ເພີ່ມອີກເນາະ ເປັນ 190 ເລີຍເນາະ 10 10 10 ໂອ້ໂຫ ກັບມາມີກຳໄລ 26. ໂອເຄທຸກຄົນເນາະ ສຳລັບຮອບນີ້ຂ້ອຍເອງກະກຳໄລມາຢູ່ເນາະ ຈາກ 350 ຂຶ້ນມາຮອດ 397.5 ເນາະ. ໂອ້ ມາວິນໄມ້ສຸດທ້າຍທຸກຄົນເນາະ. ແມ່ນໆ ຊິພັກແລ້ວເນາະ ບໍ່ໄຫວແລ້ວ. ໂອ້ ເກືອບແຈບໃຫ້ບິດຄອຍເນາະ. ຖ້າເທຣດກາບບິດຄອຍຕໍ່ ຂ້ອຍວ່າມີໂອກາດແຈບແລ້ວເນາະ ຮອບນີ້ເນາະ. ດີທີ່ກັບມາໄດ້ເນາະ. ໂທ້ໆ ໂອເຄທຸກຄົນເນາະ ກະຄືເວົ້າເນາະ ຖ້າກາບຕົວໃດມັນບໍ່ງາມເນາະ ກາບຕົວໃດມັນບໍ່ງາມກະບໍ່ເທຣດເນາະ. ແຕ່ກະຍອມຮັບອີ່ຫຼີເນາະ ບິດຄອຍມັນສະວິງແດ່ໜ້ອຍໜຶ່ງເນາະ. ມາເຂົ້າ BNB ລະ ໂອເຄ ມັນບໍ່ໄດ້ມີການປ່ຽນແປງ 1 ວິ 2 ວິສຸດທ້າຍເນາະ. ຖືວ່າເປັນແທ່ງສະຫຼັບງາມເລີຍເນາະ ເຫັນບໍ່? ສະຫຼັບເນາະ ເຂົ້າຕາມເນັດວອລຸ່ມເນາະ. ອໍເດີນີ້ກະແດງ ແດງ ແດງ ອໍເດີນີ້ກະແດງເນາະ ແດງອີກ. ໂອ້ໂຫ ສະຫຼັບລົງມາງາມໆເລີຍທຸກຄົນ. ໂອເຄ ກະຖືວ່າເບິ່ງຈາກເທຣນເນາະທຸກຄົນເນາະ. ເຮົາເບິ່ງແນວໂນ້ມໃຫ້ເປັນເດີ. ຄັນຢາກຕາມຂາຍນີ້ຕ້ອງເບິ່ງຈາກອິນດິເຄເຕີຕົວນີ້ເນາະ ເຫັນບໍ່? ຖ້າມັນກຳລັງຕັດກັນເນາະ ມັນຂະໜານກັນລົງມານີ້ ເຮົາຕາມຂາຍກ່ອນເນາະ. ມັນອາດຈະພັກໂຕເປັນຂຽວແດ່ເນາະ ເປັນຂຽວແດ່ ແຕ່ວ່າສ່ວນຫຼາຍເນາະ ສ່ວນຫຼາຍຈັ່ງໃດມັນກະຕ້ອງເປັນແດງເດີທຸກຄົນເດີເນາະ. ຈົນກວ່າອິນດິເຄເຕີຕົວນີ້ຕັດຂຶ້ນ ເຮົາຈັ່ງຕາມຊື້ຂຶ້ນໄປເນາະ. ເຫັນບໍ່ ອໍເດີນີ້ກະຍັງຊິລົງມາແດງອີກເນາະ. ເບິ່ງຈາກ MACD ກະຖືວ່າລົງມາແດງແບບ ກະເປັນເທຣນຂາລົງທຸກຄົນເນາະ ເປັນເທຣນຂາລົງແລ້ວນະ. ຖ້າຂາຍຢ່າງດຽວກະຍອດແລ້ວເນາະ. ເຫັນບໍ່ ຫຼັງຈາກທີ່ອິນດິເຄເຕີຕົວນີ້ຕັດຂຶ້ນເນາະ ຂະໜານກັນຂຶ້ນພຸ້ນແຫຼະ MACD ນີ້ຂຶ້ນກ່ອນແລ້ວເນາະ ແຕ່ວ່າຍັງບໍ່ຂຶ້ນເທື່ອ. ໂອເຄທຸກຄົນ ສຳລັບຮອບນີ້ເກືອບຫຼັບເນາະ ແຕ່ກັບມາໄດ້ໄມ້ສຸດທ້າຍເນາະ ອາໄສໃນການຄູນເງິນ ຄືເວົ້າເນາະ. ຂ້ອຍເອງກະບໍ່ໄດ້ເທຣດເກັ່ງເນາະ ອັດຕາການຊະນະແຮງໜ້ອຍອີກເນາະ ອັດຕາການຊະນະແຮງໜ້ອຍ ແຕ່ເປັນຫຍັງຄືມີກຳໄລເນາະ. ນີ້ແຫຼະ ເຮົາກະອາໄສໃນການບໍລິຫານຕົ້ນທຶນນຳເນາະ ອາໄສໃນການວິເຄາະກາບ ເທັກນິກອີ່ຫຍັງຕ່າງໆເນາະ. ວ່າເລື່ອງເທັກນິກມັນກະລວມເຂົ້າເນາະທຸກຄົນເນາະ ມັນເປັນແຜນການເທຣດເດ້ ໃຊ້ເທັກນິກໃດເນາະ ເທຣດກາບໃດ ເດີນເງິນແບບໃດເນາະ ມັນກະລວມໆກັນເນາະ. ໂອເຄ ເດືອນນີ້ກະວາງແຜນດີໆທຸກຄົນເນາະ ຕັ້ງເປົ້າໝາຍດີໆເນາະ. ເທຣດໄດ້ກຳໄລໜ້ອຍກຳໄລຫຼາຍກະ ຢ່າງໜ້ອຍກະໄດ້ກຳໄລເນາະ. ຖ້າໃຜທີ່ຕິດລົບເນາະທຸກຄົນເນາະ ກະຫຼຸດຜ່ອນຄວາມສ່ຽງລົງມາເນາະ ເກັບມື້ລະໜ້ອຍເນາະ ເອົາກຳໄລຮອບລະໜ້ອຍເອົາເນາະ. ຖ້າວ່າເຮົາຢາກໄດ້ຫຼາຍລະ ມັນມີຄວາມສ່ຽງສູງ ມັນເຮັດໃຫ້ເຮົາເສຍເນາະ. ຈາກທີ່ເຮົາຢາກໄດ້ມື້ລະ 100 ເຮົາກະຫຍັບລົງມາມື້ລະ 50 ຈາກທີ່ເຮົາຢາກໄດ້ມື້ລະ 50 ກະຍັງບໍ່ໄດ້ ຫຍັບລົງມາມື້ລະ 10 ມື້ລະ 20 ກ່ອນເນາະ ຫຼຸດຜ່ອນຄວາມສ່ຽງລົງມາທຸກຄົນເນາະ. ເຊື່ອວ່າມີໂອກາດເປັນໄປໄດ້ເນາະ ກຳໄລໄລຍະຍາວຈະດີກວ່າທຸກຄົນເນາະ ເຖິງວ່າຈະໄດ້ໜ້ອຍກະຕາມເນາະ. ໂອເຄ ເອົາ ບາຍບາຍທຸກຄົນ ເຈີກັນໃໝ່ມື້ອື່ນເດີ. ສຳລັບຮອບນີ້ ໃຈທຸກຄົນທີ່ເຂົ້າຮ່ວມເນາະ ຕັ້ງໃຈສຶກສາ ທຸກໆການລົງທຶນມີຄວາມສ່ຽງທຸກຄົນເນາະ ໃຫ້ສຶກສາຫາຄວາມຮູ້ດີໆເດີ. ໂອເຄ.